ອູ້ ອຸ້ຍ ເບິ່ງ ເບິ່ງ ລຸງຈັບ ອັບ ໂອ້ລະເນາະ ອັນນີ້ສະ ຕິ ສະຕຳແຈ່ວເຂົາ. ໂອ້ໂຫ ທາງ ຊິລອດບໍ່ມາຫານີ້? ເອົາຂຶ້ນບ່ອນນີ້ເດີ ເອົາຂຶ້ນມານີ້. ເພື່ອຊິມາໄດ້ ພໍແຮງໄດ້ ໃຫ້ລົດລາວມາວິດກ່ອນເນາະ. ມາເລີຍອາຈານ ໃຫ້ລົດລາວຕັດ ລົດລາວຕັດ ວິດຢູ່ ວິດຢູ່. ຈັກຈານຈັກໄປສັ່ງແລ້ວ. ສະແມັດຄັກແນ່ໃນລົດລາວ. ເຮັດ ເຮັດ. ອູ້ ອູ້ ອຸ້ຍ ໂອ້ໂຫ ອໍ ຄັນນີ້ເປັນຊູຊູກິບໍ່? ຢຸດ ຢຸດ ຢ່າພາວ ຢ່າພາວ. ນີ້ຕາ ເຈົ້າຈັບເຂົານີ້ຕາ. ອໍ ຄ່ອຍໆ ຄ່ອຍໆ. ດຽວ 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 ໄປ. ອຸ້ຍ ຂຶ້ນ ຂຶ້ນເບິ່ງບາດນີ້. ເຮັດ ໂອ້ຍ ຟິວເລີຍ. ດຽວ ເບິ່ງ ເບິ່ງ ລຸງຈັບ ອັບ ໂອ້ລະເນາະ ໂອ້ລະເນາະ ໂອ້ລະເນາະ. ອ້າຍ ຖືວ່າໄຄໆກວ່າມື້ຄືນນີ້ໜ້ອຍໜຶ່ງ. ກ່ອນເຈົ້າ. ໂອເຄ ບາດນີ້ ໄປໄດ້ບໍ່? ສະບາຍ ເອົາຫີນໃຫຍ່ອອກເລີຍ. ນີ້ ນີ້ ມາທາງນີ້. ໂອ້ຍ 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 ວາຍ ຂຶ້ນແມ່ນີ້ເດີເຈົ້າ. ເສັ້ນທາງເອີຍ ເສັ້ນທາງ ແຕ່ວ່າຄ່ອນຂ້າງສະບາຍກວ່າມື້ຄືນນີ້. ຊຸມເຮົາມາມື້ຄືນນີ້ໂຫດກວ່ານີ້ ເນື່ອງຈາກວ່າເສັ້ນທາງມັນມືນ ກັບມັນເປັນກາງຄືນ. ພຸ້ນ ສຸກຢູ່ພຸ້ນ ໄປສຸກເດີ. ຕຳແລ້ວ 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 ຕຳແລ້ວ. ເອົ້າ ເອີ ຕາຈະຢູ່ຂ້າງນັ້ນກໍໄດ້ ອາຕາ ຊິບິດ ຊິບິດ ຕົວເມັງໄປເລີຍເດີ. ວິດແລ້ວ ຊື້ຂະໜົມໃຫ້ເຂົາ ເອົາ. ໂອ້ຍ ໂອ້ ແຫ້ງລົດເຈົ້າເນາະ. ໂອ້ ຢາກໜາມສົມພໍແລ້ວ. ຂອບໃຈທີ່ຊ່ວຍອີລຸງເດີ ນະ ລາງວັນ. ຂອບໃຈດູ ຂອບໃຈເດີ. ສາມ ຂອບໃຈເດີ. ຂອບໃຈເພິ່ນ ຂອບໃຈເດີ ຂອບໃຈເດີ. ສອງ ສີ່ ຫົກ ຍັງຢູ່ ໄປ ໄປເກ 11 11 ກ້ອນ. ຜູ້ຂາຍກິນນຳກັນ ເຈົ້າໂອ້ຍຜ້າ 11 12 13 14 15 16 17. ໂລມາເລັກດັກໂວຍຮະ ຄົບແລ້ວ. ຜູ້ດຽວໃຫ້ເປັນ 20 ເລີຍ. ໂອ້ ນີ້ອອກ ຮຽບປຸ້ງ. ໄປ ຂາຍກັນໃນນີ້ໂລດໄດ໋. ເສັ້ນທາງເຂົາລົງມາ ລົງມາແບບນີ້. ໂອ້ໂຫ ວິວຫຼັກລ້ານ ໃຊ້ງົບປະມານປະມານ 200,000 ມາຮອດເລີຍດຽວນີ້ 500,000 ກີບ. ສະບາຍດີ ຈະໄດ້ບໍ່? ສະບາຍດີ ສະບາຍດີ. ຈະໄດ້ ຮະ ໂອ້ ໃສ ໂອ້ ກິນແນວນັ້ນເລີຍ. ໂອ້ ຄັກເນາະ ກິນທັງໃບເລີຍ. ມະໄປເລີຍ ແມ່ນຫຍັງອັນນີ້? ໂປ້ງ ມັນຕົ້ນ ເຮັດແມງຕຳເລີຍບໍ່? ໂອ້ ໂອ້ຍ ນ້ຳລາຍໄຫຼເດ້. ໂອ້ ເຂົາເຈົ້າເຮັດແມງນີ້ ອັນນີ້ສະເຈົ້ານະບໍ່? ອັນນີ້ສະອະ ຕິ ສະຕຳແຈ່ວເຂົາ ຈະຕຳໃນນີ້ເລີຍເນາະ. ຊິຕຳແລ້ວບໍ່ນີ້? ຕຳ ໂອ້ ຕຳເລີຍ ກຳໃນນັ້ນເລີຍ. ຕຳສົ້ມ ຕຳສົ້ມ. ໂອ້ ໂຕແຕ່ລະແລະໄວ້ເນາະ. ພຸ້ນ ໂຕ ນີ້ອາເຈົ້າບໍ່? ອາເຈົ້າ. ອໍ ເຈົ້າ ຄັກເນາະ ສະເຈົ້າເນາະ. ເອົາຂີ້ຫີນເລີຍມາຕຳ ຄົກເດ້. ອັນນີ້ອາລ່ວງ ອາລ່ອງ ອາລ່ອງ. ອໍ ອາລ່ອງນີ້ໄມ້ ຄົກໄມ້. ເຈົ້າເອີ້ນຫຍັງ? ຕາປັ້ນບໍ່? ປັ້ນ ຕາປັ້ນອາລ່ອງ. ຕາປັ້ນອາລ່ອງ. ອັນນີ້ເດ້ ໝາກຫຍັງອັນນີ້? ເກາະ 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 ໝາກເກາະ. ໝາກກອກ ຄັກເນາະ. ຕ່າງຄົນຕ່າງຈັກພາສາດຽວ. ເສີບຊ່າງນີ້ ໃສ່ເສີເກືອແປ້ງໂນ ໃສ່ໝາກກອກ. ອາຊາຍກໍເສີບໍ່? ອາຊາຍໜຶ່ງ ບໍ່ມີ ບໍ່ມີຂີງ. ໂອ້ ເອົາ ວິຖີຊີວິດທຸກຄົນ. ອັນນີ້ຄືການຕຳແມງ ສູດຂອງພີ່ນ້ອງເຜົ່າກະໂດເຮົາແຖວນີ້ ເຂົາເຈົ້າໃຊ້ອັນໝາກເກາະນີ້ ມີໝາກເກາະ ແລ້ວກະມີອັນຟາງໝາກມີ້ທີ່ເຂົາເຈົ້າເອົາມາກິນນີ້ ມີຟາງໝາກມີ້. ພິເສດສຸດ ຄັກອີ່ຫຼີລະແມ່ນສະຕຳແຈ່ວເພິ່ນນີ້ແຫຼ້ວນີ້ ເອົາຫີນຈາກທຳມະຊາດເລີຍ ຕຳໃສ່ຄົກໄມ້. ໂອ້ຍ ນ້ຳລາຍໄຫຼແລ້ວຂ້ອຍເຊາະ. ຮະ ເວົ້າໄປເລີຍເດ້ ບາດນີ້ເດ້. ໄລ່ໄກ່ ໄລ່ໄກ່ ອະ ຕຸຍໆ. ຜູ້ນີ້ລະກະໂມດ ກະໂມດ ກະໂມດ. ລູກໃພ້ ລູກໃພ້ ແມ່ຍ່າລະນັ່ງເບິ່ງເນາະ. ຄັກເນາະ ລູກໃພ້ຕຳ ແມ່ຍ່ານັ່ງເບິ່ງເນາະ. ເອົາຫຼານພ້ອມ ກ່ອນເຈົ້າ ເຈົ້າຫຼາຍເນາະ. ອັນນີ້ກໍອາເຈົ້ານີ້ ເຈົ້າ ອາໄກ່ ອາໄກ່ເຈົ້າ ແມ່ນບໍ່? ອາໄກ່ຄື ຕະໝໍອາມອັນ ອາມອັນ ປໍຢວນ ປໍຢວນ ໄປຮັບຈ້າງ ຜູ້ພໍ່ນີ້ໄປຮັບຈ້າງ. ໃສ່ໝາກກອກຄົນໃດ? ໄລ່ກອກ ອາເກາະ ມາເກາະ ອາເກາະ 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 ມາເກາະ. ປູ້ ເປັນຕາແຊບເດເນາະ ອັນສູດເຂົາເຈົ້າຕຳນີ້ຄັກເລີຍ. ເຮົາກໍຫາເຄີຍເຫັນ ເອົາມັນຕົ້ນມາຕຳ. ມື້ນີ້ເຮົາລອງເບິ່ງເນາະ ເອົາມັນຕົ້ນມາຕຳໃສ່ກັນ ແຕ່ວ່າຢ່າລືມຟາງໝາກມີ້ນະ. ໂຕນີ້ມັນຊິມີລົດຝາດໂຕນີ້ ໂຕນີ້ລົດຝາດ ໂຕນີ້ລົດສົ້ມ ສົ້ມໆ ຝາດໆ ນີ້ກໍໄດ້. ຄັກ ເຂົາເຈົ້າເອົາຂີງມາໃສ່ກໍແຊບ. ໂດຍປີໄດ້ແນ່ ໂດຍປີໄດ້ ໂດຍປີໄດ້. ນີ້ ອັນນີ້ຈະເປັນແນວພັນເຂົາໃຫ້ ມື້ນີ້ມັນແດດ ກໍເລີຍມາຕາກຢູ່ພີ້ແຫຼະນີ້. ຜູ້ເປັນແມ່ຍ່ານີ້ກໍຕາກເຂົ້າເພື່ອຈະໄດ້ກິນ. ຊື່ ຊື່ແນວໃດ? ຊື່ແນວໃດ? ນາງຫຍັງ? ນາງດໍ ນາງດໍ. ໂອ້ ນາງດໍ ໂອ້ ນາງດໍ. ນົບເອົາ ນົບເອົາກ່ອນລະ. ຂອບໃຈເພິ່ນບໍ່? ຂອບໃຈເດີ. ບໍ່ເປັນ ປະຮອກປະແຫຼະນີ້ ອາຮອກ ບໍ່ໄດ້ຮຽນເນາະ. ໂອ້ ໃສ່ກະບອກ ໃສ່ກະບອກ. ໜັກເກີບ ໜັກເກີບ. ຂອບໃຈເດີ ຂອບໃຈ. ນີ້ບໍ່ນ້ອຍນີ້. ໂອ້ ກິນເປັນແລ້ວບໍ່? ເປັນແລ້ວ ເປັນແລ້ວ. ຊື່ແນວໃດນີ້ ຊື່ແນວໃດນີ້? ໄດ້ ທ້າວຫຍັງ? ທ້າວກຸໄຕ ທ້າວກຸໄຕ. ເອົາໂອ້ຍ ເອົາ ທ້າວແມ່ ນົບເອົາ ເຂົາ ເຈົ້າບໍ່ເປັນໄດ້ແຖວນີ້ໄດ້. ຊື່ແນວໃດນີ້ເດ້? ມີແຕ່ຜູ້ຫຼໍ່ໆເນາະ. ມັງອໍໆ ມັງເດວເຮີມ ແຫວ່ງຕວຍນະ ໃຈ ໃຈດາວແຫວ່ງຕວຍ. ເອົາ ມື້ນີ້ໄດ້ມາເຫັນວິຖີຊີວິດ ບ້ານຫຍັງນີ້? ບ້ານພິນເຊ. ອໍ ບ້ານປັນໄຕນ້ອຍ ບ້ານປັນໄຕນ້ອຍ. ໂອ້ ບ້ານປັນໄຕນ້ອຍ. ຢູ່ກັນໃນນີ້ນະ ຊິດົງຕົງໃດ? ຮະ? ຈັກຫຼັງຄາຢູ່ນີ້? ໄປປົນດົງໝົດເດີ. ໄປປົນດົງ. ສາມສີ່ຫຼັງຄາເຮືອນເນາະ. ຢູ່ກັນນີ້ ບໍ່ມີໄຟຟ້າເນາະ. ອະອຸຍ ບໍ່ມີອຸຍເນາະ. ບໍ່ມີ. ອໍ ສາຍໄຟ ອັນນີ້ໂຊລາເຊວ. ບໍ່ມີເງິນ. ອໍ ບໍ່ມີເງິນເອົາເຮົາເນາະ. ຕະເບີນປະອາໂມດອຸຍ. ປະອາໂມດອຸຍ. ຂະໜົມ ແກ້ວບໍ່? ຂະໜົມນີ້ແກ້ວບໍ່? ຮະ? ຄອບຄົວດຽວໝົດເລີຍບໍ່? ໂດຍ. ບ້ານເຈົ້າຢູ່ຊິເລີ ບ້ານເຈົ້າ? ຕະໝໍແວ່ນໄໝ? ແວ່ນເກືອ. ແວ່ນເກືອຕະ ເປັນແຊ ເປັນແຊ. ມາເອົາຜົວຢູ່ພີ້. ເອົາແວ່ນເງິນ ຜູ້ໃນບ້ານໂຕມີໂຄ ຜູ້ບ້ານລາວ ບ້ານເກີດລາວ ບ້ານພໍ່ບ້ານແມ່ຢູ່ພຸ້ນ ມາຢູ່ນຳຜົວຢູ່ພີ້. ເອົາ ຂ້ອຍຄັກສະລາວ ບໍ່ຄັກໝ້ຽງເພິ່ນ. ແມ່ນ ໂອ້ ຄັກເອີຍ ອັນນີ້ ນີ້ ເບິ່ງນີ້ ອັນນີ້ແມ່ນການຕຳເມງຂອງພີ່ນ້ອງເຜົ່າກະໂດເຮົາເດີນີ້ ຢູ່ບ້ານປັນໄຕນ້ອຍ ເມືອງສະໝວຍ ແຂວງສາລະວັນ. ເອົາມັນຕົ້ນໄດ້ມາຕຳ ປອກເປີອອກແລ້ວກະເອົາຜາງໝາກມີ້ແດ່ ເອົາມາເກາະແດ່ເຊີ ແຕ່ຄັກສຸດອີ່ຫຼີແມ່ນສະເພິ່ນນີ້ແຫຼ້ວນີ້ ເກັບເອົາກ້ອນຫີນຈາກທຳມະຊາດມາເປັນສະເລີຍ ຄົກຕຳໃສ່ກັນກັບຄົກໄມ້ ເປັນເມັງເສີຍ ຄັກເນາະ ເມັງເຈົ້າເນາະ. ມີຜັກໝີ່ແດ່ ຜັກໝາກມີ້ແດ່ ຜູ້ບາງຄົນກໍເອົາໄຂ່ ເອົາມົດ ເອົາແມ່ມົດແດງມາເຊີ ແມ່ມົດແດງເຮົາເອີ້ນມົດສົ້ມ. ໂອ້ ໃກ້ກິນລະ ໃກ້ກິນເຂົ້າລະ ໃກ້ກິນເຂົ້າ. ຈຸ້ຍບໍ່ໄກ່ນີ້? ຈຸ້ຍ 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 ຈຸ້ຍແມ່ນໄກ່. ເຂົາເຈົ້າເຄື່ອງປະດັບກາຍຂອງເຈົ້ານີ້ ສ່ວນຫຼາຍເຂົາເຈົ້າເສີບປະຫຼັກແຂນທອງ ປະຫຼັກແຂນເງິນນະ ມັກປັດ ສ່ວນຫຼາຍເງິນເນາະ. ສ່ວນຫຼາຍເປັນປະຫຼັກແຂນເງິນ ສາຍສ້ອຍກໍດ້ວຍສາຍສ້ອຍເງິນ. ອັນນີ້ຄືການປະດັບກາຍຂອງແມ່ຍິງ ນີ້ຈະເປັນຕ່າງຫູຄືກັນ ເສື້ອຕ່າງຫູເງິນ ນີ້ຄືແມ່ເພິ່ນ. ກິນບໍ່ນີ້ເນາະ? ຈ້າແລ້ວບັດນີ້ເນາະ. ຈ້າ ເອົາ ກິນເລີຍ ເຮົາຊິເບິ່ງ ຈ້າໂລດ ເອົາ ຕາມສະບາຍ ເອົາ ກິນ ກິນ. ຈ້າເນຍ ຈ້າ ເອົາ ກິນ ກິນ ເຈົ້າກິນເລີຍ ອີແມ່ກິນເລີຍ ອີອຳຈ້າເລີຍ ເອົາ ກິນ. ໂອ້ ກິນບໍ່? ບໍ່ ເອົາ ຊິແຊບເນາະ ເຈົ້າອາຍເຮົານະ ກິນເລີຍເດີແມ່ ກິນເລີຍ ກິນໂລດ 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 ບໍ່ ຊຸມເຮົາບໍ່ໄດ້ກິນ ບໍ່ເຄີຍເຫັນ ບໍ່ເຄີຍເຫັນ ຊຸມເຮົາເອົາມັນຕົ້ນມາເຮັດແມ່. ໂອ້ ນາງນ້ອຍຜູ້ນີ້ກໍກິນຄັກເດ້ເນາະ. ພຸ້ນໃດ ເຂົາກິນກັບອັນນັ້ນໃດ ກັບຍອດໝາກມີ້ ຍອດໝາກມີ້. ອໍ ດຽວໆກໍປຸກຕິກກິນເລີຍນາງອັນນີ້ ພຸ້ນ. ມັກສົ້ມຂະໜາດ. ຝີມືລູກໃພ້ໄດ້ຕຳມານີ້ໄດ້. ແຊບເນາະ ແຊບນີ້ເປັນໄງ? ອ່ຽມ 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 ອ່ຽມເນາະ ອ່ຽມນີ້ແຊບ. ອັນນີ້ຄືວິຖີຊີວິດ ເຂົາເຈົ້ານຳເອົາເຄື່ອງປູກຂອງຝັງມາເຮັດເມັງຕຳ. ສ່ວນຫຼາຍຊຸມເຮົາເບິດຫັ້ນລະ ເຂົາຕຳໝາກຫຸ່ງ ເສື້ອຂີງ ເສື້ອມະເກາະ ເສື້ອມະຂາມແຖວນີ້ ເປັນເມັງເຂົາລະ. ສ່ວນຫຼາຍມັນມີມະມ່ວງ ມີມະສົ້ມນະແຖວນີ້. ຈຶ່ງເອົານາງນ້ອຍກິນມັນຈະແຊບ. ພຸ້ນ ໜ້າຊິບໍ່ມີໝາກມ່ວງເນາະ ຈັ່ງໄດ້ເຮັດອັນນີ້. ມີບໍ່ໝາກມ່ວງ? ກໍບໍ່ມີເນາະ. ບໍ່ມີ ເຫັນແຕ່ກົກມັນເດ້ໝາກມ່ວງ. ກໍດົມ. ຜູ້ນ້ອຍໆນີ້ກິນເປັນຕາແຊບນະ. ຜູ້ລະເອົາຍອດໝາກມີ້ໄດ້ມາເຮັດ. ໂອ້ໂທ້ ກິນຄືແຊບເນາະ ກິນເປັນຕາແຊບ. ຜູ້ນ້ອຍໆນີ້ກໍກິນໄດ້ບໍ່? ບໍ່ໄດ້ກິນຕິຜູ້ນີ້? ບໍ່ໄດ້ກິນ ແຕ່ເພິ່ນຈ້າຜູ້ນີ້ເນາະ. ພາສາອັງກິດເດ້. ອັນນີ້ຫ້ອຍ ພຸ້ນ ໝໍນະແຮງເຕັກພຸ້ນ ເອົາໃບຕອງເຮັດເລີຍພຸ້ນ. ກິນແບບໂຫດໆເລີຍ ເຂົາເຈົ້າກິນ. ເອົາ ຄັ້ງແລກທີ່ມາເຫັນເຈົ້າເອົາມັນຕົ້ນມາຕຳເມັງ ສະກະສະອັນຂອງແທ້ເລີຍ ທີ່ເຮັດຈາກທຳມະຊາດ ເກັບເອົາມາແຕ່ຫ້ວຍແລ້ວກໍຕຳເປັນຄົກ ຕຳໃສ່ຄົກເລີຍ. ຫຼາຍຄົນໄດ໋ ຢູ່ເຮືອນນາງຮີມກໍອັນນີ້ແຫຼະ ເຂົາຕຳແຈ່ວນະ. ບໍ່? ສະຂີ້ຫີນ ເນາະ ບັກຫຼ້າເນາະ. ໂກນກັນນະ ກັນ ກັນ ຜູ້ຍິງ ຜູ້ຍິງເນາະ. ເອົາຂະໜົມ ເຈົ້າບໍ່? ເອົາຂະໜົມມາແດ່. ເຈົ້າ ເຈົ້າ. ທັງອອງຫຼານ ທັງຕຳເຂົ້າ. ໂອ້ຍ ຜູ້ເຖົ້າເອົາຫຼານນີ້ແຫຼະເຂົາເອີ້ນວ່າ ອັນນີ້ເຂົາເອີ້ນວ່າບ້ານປັນໄຕນ້ອຍ. ເອົາຂະໜົມມາ. ຈ້າແກ້ວ. ຜູ້ນ້ອຍ ຜູ້ນ້ອຍ. ຕະໝໍ ຕະໝໍດົງໄອ້ນີ້ ເກ ກວງບາດເກ. ອໍ ຢູ່ແຄມທາງບ່ອນຫຍ້າພຸ້ນ. ກະດີດລື ກະດີດລື. ກະດີດລື. ຈ້າ ອໍ ໄມ້ເນີເຈົ້າເນີປານ. ກະດີດລືລະແມ່ນທຸກຍາກ ຄອບຄົວທຸກຍາກ ບໍ່ມີຫຍັງກິນເພິ່ນວ່າ. ຕຶກບັນຈາມະ. ຕະໝໍ ອາອີອາອຳອັນນີ້ ອາເຈົ້ານີ້ ອາອີ ອາອີກະແຈດ. ອາອີກະແຈດ. ແມ່ຕາຍແລ້ວ. ອຳຕະຣືຍ. ອໍ ຍັງເຫຼືອແຕ່ພໍ່. ພໍ່ໄປ ພໍ່ ແມ່ຕາຍປະເດ້ ຫຼານຜູ້ລາວອອງ. ຍັງເຫຼືອແຕ່ລູກຊາຍລາວຜູ້ເປັນພໍ່ນະ ໄປຫາກິນຢູ່ປ່າ. ຜູ້ເປັນແມ່ນີ້ກໍເລີຍຕຳເຂົ້າຕະຫຼອດແບບນີ້ນະ. ເຮັດໜ້າທີ່ຕາງລູກໃພ້ແລ້ວນີ້. ຄົກນີ້ກໍຫຼາຍຟ້າຫຼາຍປີແລ້ວນີ້ ຕຳເປັນແນວນີ້ນະ. ໂດຍປີໃດ? ສະດໍປີໃດ? ສະດໍປີໃດ? ສອງເບິ່ງ ໂຍນລົງ ໂຍນລົງເລີຍ. ໂອ້ ຄືວ່າຍັງເຮັດວຽກໜັກ. ອາຍຸນີ້ກໍປະມານ 50 60 ແບບ ໄດ້ແລ້ວ 60 ເອີ 60 ປາຍກວ່າປີ. ຢູ່ເຮືອນເອົາຫຼານ ຕຳເຂົ້າໄປນຳ ຫຼານກໍອອງໃສ່ຫຼັງເລີຍ. ອັນນີ້ຄືຄວາມຈຳເປັນຂອງຊາວລາວໃນຊົນນະບົດທຸກຄົນນະ. ຄັນເຮົາມີມາ ເຮົາກໍໄມ່ໄດ້ເຫັນການດຳລົງຊີວິດຂອງເຂົາເຈົ້າຢູ່ແບບນີ້. ອີນີ້ກໍຈິດ ກໍເຈັດ ເຈັດ ແມ່ລາວເສຍ. ຄືອຳມາອີ ດັບຈື່ ອີອຳຄືໂບນ. ອໍ ນັ່ງອັດກະເຢາະກະເຢາະແລ້ວກໍເຈັດ ນັ່ງໄກ່ ໄກ່ແລ້ວຫາກະໄມ້ ແລ້ວກິນນັ່ງນະຄື ໄກ່ແລ້ວກະໄມ້. ເອີ ໄກ່ແລ້ວກະໄມ້. ໂຕເຈົ້າເນຍກະແບວຄືນ ກະມອດກະເຈັດ. ເອີ ກະມອດກະເຈັດ ເສຍຊີວິດ. ແມ່ນ ເຫຼືອແຕ່ລູກຊາຍ ແລະແຕ່ລະມື້ນີ້ ນັ່ງນະຄື ນັ່ງໄກ່ກະໄມ້ຂີ້ນະ. ໜຶ່ງຈັບ ນີ້ ເຈິງບອຍເຕວນະ ບອຍມີນະ. ເຮົາໃຫ້ເຈົ້າເດີ ໃຈ ຊື້ແປ້ງນົວເດີ. ເອີ ເອີ. ໂອ້ ມືເຈົ້າກະໃຊ້ງານບໍ່ໄດ້ປານໃດເດ້ ມືລາວ. ແມ່ນແຫຼະ ເດ້ມືລາວ ຕາມທີ່ເຫັນເລີຍ. ຂໍອະນຸຍາດເດີແມ່ເດີ. ຢຸດ ກິແມ່ຕີລະຢວດ ມັດລະເລຍ ອຽວຫໍ ທັງໝົດລະກູແຈດ ຕາ ປານໄກ່ ເອີ ຕາກະເຫັນແຕ່ເບື້ອງດຽວ. ກິນກະຕົງລະຢວນບໍ່ວີເຫຼືອງ ວີບ້ອງ ວີພາດ ວີຊ່ວຍແຫກະດິດ ພະຍາແຫກ ຕາເບື້ອງຊ້າຍນີ້ບອດ ມາລານໂນນແລະ ນີ້ແຕ່ຊ່ວຍໄປຄື ອັນນີ້ຄືທຸກອີ່ຫຼີ ຊູແລ້ວເລີຍ ອັດພວກ ຕ້ອງກະໜ້າກີນອນດົງ ຈິງຕະນຽງກີ ຈິງຕະນຽງກະໜ້າກີ ນັ້ນມັນນ້ອຍລຸງພວງປລັງກີ ພວງປລັງມັນດາໄກ່ກະເຍີ. ເອີ ຄືພວງປາດ ຕຳທຸກມື້ເລີຍເນາະ. ໂອ້ ມີໄຟຟ້າຢູ່ນີ້ ມີແຕ່ໄຟຟ້າ ມີແຕ່ໂຮງສີໂຕນີ້ແຫຼະ. ອໍ ເອົາມາເບິ່ງຢູ່ນີ້ ເຂົາເຈົ້າມານັ່ງກັນເຮັດແນວເລີເດ້ ຢູ່ນີ້ນີ້. ອໍ ພາກັນມາຢູ່ນີ້ຄູ່ມື້ບໍ່? ຮະ? ບາງມື້ມີ. ຢູ່ໃສບ້ານຊຸມເຈົ້າ? ຕັງກວນ. ບ້ານຕັງກວນພຸ້ນ. ເອົາ ຄືມາໄກແທ້ຊະ? ຢູ່ນີ້ມີສັນຍານ. ມາຫຼິ້ນສັນຍານຢູ່ພີ້. ແມ່ນ. ຈັກໜ້ອຍນີ້ເມືອບ້ານຕັງກວນພຸ້ນນີ້. ປາດ ດັງໄຟຝີງຢູ່ນີ້ເລີຍເນາະ. ອັນນີ້ກໍມື້ໃດມັນແດດ ແລ້ວກໍມື້ໃດຝົນຕົກເລີຍແມ່ນນັ່ງຢູ່ນີ້ນີ້ ບ່ອນຊຸມເພິ່ນນັ່ງຫຼິ້ນໂທລະສັບໄດ້ນີ້. ມາເບິ່ງສັນຍານເນາະ. ມາຫຼິ້ນເຟສບໍ່? ແມ່ນ. ໂອ້ ຊຸມເຈົ້າບ້ານຕາກວນເບິດສາມ. ແມ່ນ. ໂອ້ ເຮືອນຊຸມເຈົ້າຢູ່ບ່ອນໃດວະ? ກາຍບໍ່ເຮືອນອາເຕີມ? ທາງຂຶ້ນໂຮງຮຽນ. ທາງຂຶ້ນໂຮງຮຽນເລີຍ. ເອີ ເນາະ. ອໍ ອັນນີ້ກໍມາເບິ່ງໂທລະສັບນີ້ແຫຼະເນາະເຮີ້ຍ. ແມ່ນ. ອໍ ມາຫຼິ້ນຢູ່ພີ້ເນາະ. ປ້າ ທາງບັກຍະໆ ອັນໜຶ່ງ. ອໍ ທາງໂຫດໆ ນີ້ ຢູ່ນີ້ມີສັນຍານ. ເອົາ ອັນນີ້ຄືຈຸດເຊັກອິນທຸກຄົນນີ້. ກ່ອນເຮົາຊິໄປບ້ານຕັງກວນ ເຮົາໄປເນີ ແລ້ວກໍມາຮອດນີ້ແຫຼະ ແມ່ນຖືວ່າຈຸດນີ້ມີຈຸດທີ່ມີສັນຍານອິນເຕີເນັດ ມາຫຼິ້ນເຟສບຸກ ມາເບິ່ງໂລກອອນລາຍ ທຸກຄົນ ມາເບິ່ງໂລກໂຊຊຽວ ມາເບິ່ງຢູ່ນີ້ ຈຸດນີ້ຈຸດດຽວເທົ່ານັ້ນ ກັບເຮົາໄປເນີພຸ້ນແຫຼະ ເພາະວ່າຢູ່ນີ້ມີສັນຍານຢູ່ບ້ານອາວາວ ມັນມີຫຼັກເຄືອຂ່າຍນະ. ຄັນເຮົາໄປເນີວິດຫັ້ນແລ້ວກໍແລ້ວເລີຍ. ຫ່າງຈາກນັ້ນມາກໍປະມານ 6 ຫຼັກ ຫຼື 7 ຫຼັກປະມານນີ້ ຮອດນີ້ ຫ່າງຈາກບ້ານຕັງກວນມາ. ອັນນີ້ຄືຈຸດມາຫຼິ້ນໂທລະສັບທຸກຄົນ ມີສັນຍານຢູ່ນີ້ບ່ອນດຽວ ຕິດຕໍ່ຫາໝູ່ຫາຄູ່ຢູ່ນີ້ແຫຼະທຸກຄົນນະ. ເອົາ ສຳລັບການເດີນທາງມື້ນີ້ກໍຊິໂຈະຄລິບຢູ່ນີ້ທຸກຄົນ ພວກເຮົາຊິໄດ້ເດີນທາງເຂົ້າໄປນອນຢູ່ເທດສະບານເມືອງສະໝວຍທຸກຄົນ. ຄ່ຳມາແລ້ວ ອາກາດມັນໜາວໆ ນະ. ໄປ ເດີນທາງພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ. ເມື່ອມາຊຸດນີ້ບໍ່ໄດ້ຢູ່ເຫິງ ຊິໄດ້ເດີນທາງກັບບ້ານ ເພາະວ່າມາເບິດສອງນະ ປະຕຸກຕິກກັບໝໍພາໂຊກຢູ່ນຳແມ່ເຖົ້າຢູ່ເຮືອນ.